ທຸກມື້ນີ້ເນາະ ຂ້ອຍກໍພໍໃຈໃນສິ່ງທີ່ຂ້ອຍເປັນຢູ່ແລ້ວເນາະ. ຂ້ອຍຈະບໍ່ຈຳເປັນຕ້ອງວ່າແຄຜູ້ໃດເລີຍໃນສັງຄົມສະໄໝນີ້ເນາະ. ຂ້ອຍກໍພໍໃຈໃນສິ່ງທີ່ຂ້ອຍເປັນ, ຫາເງິນຢູ່ໃນສິ່ງທີ່ຂ້ອຍຫາ, ເຮັດສິ່ງທີ່ຂ້ອຍເຮັດ. ອາດຈະເມື່ອຍຈະທໍ້ ແຕ່ຂ້ອຍກໍພໍໃຈເຮັດໃນສິ່ງທີ່ຂ້ອຍຮັກ ທີ່ຂ້ອຍມັກເນາະ. ບາງຄັ້ງບາງຄາວອາດຈະລົ້ມ ຫຼື ແນວໃດ ຊີວິດຂ້ອຍກໍຕ້ອງດຳເນີນການຕໍ່ສູ້ເນາະ. ອາດຈະເມື່ອຍແດ່ ທໍ້ແດ່ກັບຊີວິດ ກໍບາງຄັ້ງບາງຄາວກໍສູ້ຕໍ່ໄປເນາະ, ສູ້ເພື່ອຄອບຄົວ ຫຼື ຄົນທີ່ເຮົາຮັກເນາະ. ນີ້ເນາະ ຊີວິດເນາະ. ເຖິງວ່າປີ 2025 ນີ້ເນາະ ອາດຈະບໍ່ມີຫຍັງ, ບໍ່ມີເງິນ, ບໍ່ມີຄຳ ຫຼື ຈະບໍ່ໄດ້ທຸກສິ່ງທຸກຢ່າງຄືຄົນອື່ນ, ແຕ່ກໍໄດ້ປະສົບການ ຫຼື ຄວາມຮູ້ບົດຮຽນຫຼາຍໆຢ່າງໃນຊີວິດຂ້ອຍເລີຍເນາະ. ບໍ່ວ່າແຕ່ໝູ່ທີ່ຮູ້ຈັກກັນ ໃຫ້ຮູ້ເລີຍວ່ານິໄສໝູ່, ນິໄສຄູ່ ຫຼືວ່າຄົນທີ່ຮູ້ຈັກເລີຍ. ປະສົບການຫຼາຍໆຢ່າງໃນປີ 2025 ເຂົ້າມາ 2026 ນີ້ກໍຮຽນຮູ້ຫຼາຍຢ່າງເລີຍເນາະ, ປະສົບການເດີ.